ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນເດິກທຸກຄົນ, ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນທ່ຽງຄືນເນາະ. ແລະພີ່ໆ FC ຮັບຊົມຄລິບວິດີໂອນີ້ກັນຕອນຈັກໂມງ ຄອມເມັນບອກນ້ອງລີແດ່ເດີທຸກຄົນ. ນ້ອງລີເອງຄວາມຈິງກໍບໍ່ໄດ້ຢາກຖ່າຍຄລິບຕອນເດິກດອກເນາະທຸກຄົນເນາະ, ແຕ່ຖ້າຫາກບໍ່ຫາເວລາຖ່າຍຕອນນີ້ກໍຄືບໍ່ໄດ້ຖ່າຍຊີ້ນະເນາະ, ເພາະວ່າຕອນສວຍນ້ອງລີເອງມີຮຽນ ແລ້ວມື້ອື່ນນ້ອງລີເອງມີຮຽນຕອນ 10 ໂມງເນາະ, ກະບໍ່ໄດ້ຕື່ນເຊົ້າປານໃດ ກໍເລີຍວ່າມື້ນີ້ສາມາດຖ່າຍຄລິບເດິກໆໄດ້ເນາະທຸກຄົນເນາະ. ແລ້ວພໍດີມື້ກີ້ນີ້ນ້ອງລີເອງນອນຢູ່ທຸກຄົນ, ນອນຢູ່ແລ້ວໄປເຈີຄລິບນີ້ທຸກຄົນ, ກໍເລີຍຮູ້ສຶກວ່າມັນຢາກໃຫ້ທຸກຄົນໄດ້ເຫັນນຳກັນທຸກຄົນ. ນ້ອງລີເອງໄປເຈີຢູ່ໃນຕິກຕັອກເນາະທຸກຄົນເນາະ, ແລ້ວຍອດວິວກະບໍ່ໄດ້ຫຼາຍທຸກຄົນ, ຍອດວິວສັກປະມານ 4-5 ພັນເນາະທຸກຄົນເນາະ. ແລ້ວນ້ອງລີເອງກະຢາກໃຫ້ຫຼາຍໆຄົນໄດ້ເຫັນມຸມນີ້ນຳກັນຊີ້ນະເນາະທຸກຄົນເນາະ, ຊຶ່ງປົກກະຕິນ້ອງລີເອງໄດ້ນຳສະເໜີກ່ຽວກັບເລື່ອງລາວຂອງລົດກ່ຽວເຂົ້າຢູ່ທາງຝັ່ງໄທໄປຫຼາຍເທື່ອລະເນາະທຸກຄົນເນາະ. ຊຶ່ງຄລິບນີ້ມັນຊິຕ່າງຢູ່ກໍຄື ເມື່ອນັກທ່ອງທ່ຽວກຸ່ມໜຶ່ງທຸກຄົນ ເປັນຄົນຝຣັ່ງເນາະທຸກຄົນເນາະ, ເພິ່ນໄດ້ມາທ່ຽວໄທ ໜ້າຈະມານຳທົວນີ້ລະເນາະທຸກຄົນເນາະ. ແລ້ວບໍ່ແນ່ໃຈວ່າເພິ່ນກຳລັງເດີນທາງໄປໃສ ແລ້ວເພິ່ນຫັ້ນນະໄປເຈີ ລະຫວ່າງເດີນທາງຫັ້ນນະ ເປັນກຸ່ມທົວເນາະ ໄປເຈີລົດທີ່ເພິ່ນກຳລັງກ່ຽວເຂົ້າຢູ່ທຸກຄົນ. ແລ້ວລົດທົວຂອງຝຣັ່ງກຸ່ມນັ້ນນະ ຈອດລົດແລ້ວກະພາກັນລົງໄປຖ່າຍຮູບທຸກຄົນ, ຊຶ່ງມັນເປັນເລື່ອງແປກຂອງເຂົາເຈົ້າຊີ້ນະເນາະທຸກຄົນເນາະ. ດຽວນ້ອງລີເອງຊິພາທຸກຄົນມາເບິ່ງຄລິບນັ້ນທຸກຄົນ. ອັນນີ້ນ້ອງລີເອງບໍ່ແນ່ໃຈວ່າເປັນຍ້ອນມັນແປກສຳລັບເຂົາເຈົ້າບໍ່, ບ້ານເຂົາເຈົ້າບໍ່ມີບໍ່, ເຂົາເຈົ້າບໍ່ເຄີຍເຫັນບໍ່ຊີ້ນະເນາະ, ຫຼືເປັນເພາະລົດກ່ຽວເຂົ້າຢູ່ໄທຫັ້ນເພິ່ນແຕ່ງຄັກບໍ່ ແຕ່ງງາມບໍ່ຊີ້ນະ ຈຶ່ງດຶງດູດສາຍຕາຂອງເຂົາເຈົ້າໄດ້ຈັ່ງຊີ້. ອັນນີ້ນ້ອງລີເອງກະຕັດສິນໃຫ້ບໍ່ໄດ້ເນາະທຸກຄົນເນາະ. ເອົາເປັນວ່າເຮົາມາເບິ່ງກັນ ຖ້າຖາມວ່າລົດປັ່ນເຂົ້າຢູ່ໄທຫັ້ນເພິ່ນແຕ່ງງາມອີ່ຫຼີບໍ່? ບາງຄັນຫັ້ນນະງາມອີ່ຫຼີທຸກຄົນ, ງາມແບບງາມເທ່ໄປເລີຍຈັ່ງຊີ້ນະເນາະ. ນ້ອງລີເອງລວບລວມມາໃຫ້ຄລິບນີ້ທຸກຄົນ, ຊິມາເບິ່ງກຸ່ມທົວຂອງຝຣັ່ງແດ່ ແລ້ວກະຊິມາເບິ່ງຄລິບລົດກ່ຽວເຂົ້າທີ່ແບບມັນເທ່ໆແດ່ໄປໃນຄລິບດຽວເລີຍເນາະ, ເພື່ອຜູ້ໃດທີ່ບໍ່ໄດ້ຫຼິ້ນຕິກຕັອກອາດຈະບໍ່ໄດ້ເຫັນເນາະ, ກໍເລີຍວ່າໂອເຄ ມາເບິ່ງຈາກຊ່ອງຂອງນ້ອງລີນີ້ເນາະ. ໂອເຄ ໄປ ດຽວເຮົາໄປເບິ່ງຄລິບນີ້ກັນ. ມາທຸກຄົນ, ດຽວເຮົາມາເລີ່ມກັນຈາກຄລິບນີ້ກັນເລີຍ. ຄລິບນີ້ກະບໍ່ໄດ້ມີອີ່ຫຍັງຫຼາຍເນາະທຸກຄົນເນາະ. ອ້າຍຝຣັ່ງຄົນມື້ກີ້ນີ້ທີ່ເຮົາເຫັນຢູ່ໃນຕົ້ນຄລິບມື້ກີ້ນີ້ເນາະ, ເພິ່ນໜ້າຈະໄດ້ແຟນເປັນສາວໄທເນາະທຸກຄົນເນາະ. ແລ້ວແຟນເພິ່ນນະມາໂພສຄລິບນີ້ລົງວ່າ ເມື່ອແຟນເພິ່ນນະໄດ້ມາເຫັນລົດກ່ຽວເຂົ້າຢູ່ໄທຄັ້ງແລກ, ແຟນເພິ່ນບອກວ່າຢາກໄດ້ກັບບ້ານ, ຢາກເອົາເມືອບ້ານນຳວ່າຊັ້ນເນາະທຸກຄົນເນາະ. ອັນນີ້ເພິ່ນບິນໂດຣນເບິ່ງຈົບດີເດ້ເນາະ. ນີ້ເຫັນບໍ່ຢູ່ມືອ້າຍເພິ່ນເນາະ, ບິນໂດຣນເບິ່ງລົດກ່ຽວເຂົ້າທຸກຄົນເນາະ. ນີ້ຄລິບຕໍ່ມາ, ອ້າຍຝຣັ່ງບໍ່ເຄີຍເຫັນລົດກ່ຽວເຂົ້າເນາະທຸກຄົນເນາະ. ນີ້ເປັນລົດທົວຈົບແນ່ຄັກແນ່ທຸກຄົນເນາະ. ພາລູກພາຫຼານແບບລົງມາເບິ່ງຈົບດີເນາະທຸກຄົນເນາະ. ນີ້ຍົກໂປ້ໃຫ້ເນາະ, ຖ່າຍຮູບຖ່າຍເອີຍ ຈົບດີເນາະທຸກຄົນເນາະ. ແລ້ວລົດປັ່ນເຂົ້າຄັນນີ້ກະຄ່ອນຂ້າງເທ່ແດ່ນະເນາະທຸກຄົນເນາະ, ເຂົາເຈົ້າແຕ່ງຄັກນະເນາະ. ສຸດຍອດອີ່ຫຼີທຸກຄົນ. ນີ້ຄລິບຕໍ່ມາ, ອັນນີ້ເປັນລົດກ່ຽວເຂົ້າທີ່ແບບເທ່ເນາະ. ນ້ອງລີເອງກໍບໍ່ຢາກໃຫ້ທຸກຄົນແປກໃຈຫັ້ນນະ ວ່າເປັນຫຍັງອ້າຍຝຣັ່ງເພິ່ນຄືຈອດລົດເບິ່ງຊີ້ນະເນາະ. ແລ້ວເບິ່ງລົດທຸກຄົນ, ຄວາມແຕ່ງຂອງເພິ່ນເນາະ, ເພິ່ນແຕ່ງແບບແຕ່ງອີ່ຫຼີ ແຕ່ງຄັກອີ່ຫຼີເນາະທຸກຄົນເນາະ. ລົດກ່ຽວເຂົ້າເນາະທຸກຄົນເນາະ, ເປັນຕີນຕະເຂັບແບບນີ້ເນາະ. ຖ້າຖາມວ່າຖ້າມາກ່ຽວຢູ່ບ້ານຂອງນ້ອງລີ ຊິມີຄົນໄປຮຸ່ມເບິ່ງບໍ່? ມີ 100% ທຸກຄົນ. ເພາະວ່າຫຍັງ? ຟີລດຽວກັນກັບອ້າຍຝຣັ່ງຫັ້ນລະເນາະ, ເພາະວ່າເຮົາບໍ່ເຄີຍເຫັນ ເຮົາບໍ່ເຄີຍມີຊີ້ນະເນາະທຸກຄົນເນາະ. ແລະອັນນີ້ກໍເປັນລົດກ່ຽວເຂົ້າທຸກຄົນ ແບບເທ່ໆເລີຍເນາະ ອັນນີ້ເນາະ. ອັນນີ້ນ້ອງລີເອງບໍ່ແນ່ໃຈວ່າຢູ່ໄທຫຼືບໍ່ເນາະທຸກຄົນເນາະ. ນີ້ແຕ່ຮູ້ສຶກວ່າເທ່ດີ ແຄ່ລົດກ່ຽວເຂົ້ານະ ຊິເທ່ອີ່ຫຍັງຂະໜາດນັ້ນ ຈັ່ງຊີ້ນະທຸກຄົນ. ຟີລນັ້ນເນາະ ນ້ອງລີເອງກໍເລີຍວ່າໂອເຄ ມັນເທ່ດີ ກໍເລີຍເອົາມາໃຫ້ທຸກຄົນໄດ້ເບິ່ງນຳກັນເນາະ. ອັນນີ້ເປັນຄລິບຢູ່ໄທເດີທຸກຄົນເດີເນາະ, ແປດຄັນ 1,000 ໄຮ່ ນີ້ຄືແບບເພິ່ນຊິພາກັນແບບເຮັດເປັນກຸ່ມແນວນີ້ເລີຍເນາະທຸກຄົນເນາະ. ສຸດຍອດອີ່ຫຼີ ສຸດຍອດອີ່ຫຼີທຸກຄົນເນາະ ງາມເລີຍແຫຼະ. ເຮົາເບິ່ງແນວນີ້ກໍຄືແບບງາມເລີຍແຫຼະ. ນ້ອງຫຼຽງບໍ່ແນ່ໃຈວ່າຢູ່ໄທເພິ່ນຊິມີການແຂ່ງຂັນ ແບບແຂ່ງຂັນກ່ຽວເຂົ້າບໍ່ເນາະ ທີ່ແບບເປັນງານຈັ່ງຊີ້ນະທຸກຄົນ ເປັນແບບງານແຂ່ງຂັນຈັ່ງຊີ້ນະ ຫຼືເປັນງານປະກວດລົດກ່ຽວເຂົ້າງາມຈັ່ງຊີ້ນະ ມີຢູ່ບໍ່ທຸກຄົນ? ຜູ້ໃດຮູ້ຄອມເມັນບອກນ້ອງລີແດ່ ເພາະວ່ານ້ອງລີເອງເຫັນຢູ່ໄທເນາະ ເພິ່ນມີການແຂ່ງຂັນຫຼາຍຈັ່ງຊີ້ນະເນາະ ມີງານແຂ່ງຂັນຫຼາຍຈັ່ງຊີ້ນະເນາະ. ຄລິບນີ້ທຸກຄົນ ອັນນີ້ເປັນລົດທົວໃຫຍ່ເລີຍ ລະດັບລົດບັສເລີຍເນາະທຸກຄົນເນາະ ມາຈອດ ແລ້ວກະແບບຈອດໃຫ້ເບິ່ງອີ່ຫຼີນີ້ແຫຼະທຸກຄົນ. ນີ້ ນີ້ ບາຍບາຍເນາະ ລະດັບພໍ່ໆແມ່ໆເນາະ ບາຍບາຍ. ບໍ່ເຄີຍເຫັນເນາະທຸກຄົນເນາະ ເພິ່ນໜ້າຈະບໍ່ເຄີຍເຫັນນີ້ ເບິ່ງຈາກການຢ້ານ ແລ້ວກະເບິ່ງຈາກການຖ່າຍຄລິບຖ່າຍຮູບເນາະທຸກຄົນເນາະ. ຄລິບນີ້ນະ ນ້ອງຫຼຽງຢາກໃຫ້ມັນດັງທຸກຄົນ ຢາກໃຫ້ຫຼາຍໆຄົນໄດ້ເຫັນນຳກັນວ່າ ໂອ້ ລົດກ່ຽວເຂົ້າຢູ່ປະເທດໄທນີ້ນະ ເຮັດໃຫ້ຝຣັ່ງເພິ່ນຢາກເຫັນ ເພິ່ນຈອດລົດທົວເບິ່ງໄດ້ຈັ່ງຊີ້ນະທຸກຄົນເນາະ. ຄລິບນີ້ຄົນກົດໃຈແຄ່ແບບ 79 ຄົນເອງເນາະ ນ້ອງຫຼຽງກໍເລີຍ ໂອເຄ ຂໍເປັນສ່ວນໜຶ່ງໃນການເຜີຍແຜ່ຄລິບນີ້ຊະເນາະທຸກຄົນເນາະ ໃຫ້ຫຼາຍໆຄົນໄດ້ເຫັນນຳກັນເນາະ. ນີ້ ອັນນີ້ພາທຸກຄົນມາເບິ່ງຄົນຝຣັ່ງທຸກຄົນ ເພິ່ນມາກ່ຽວເຂົ້າວັນແລກເນາະທຸກຄົນເນາະ. ອັນນີ້ບໍ່ແນ່ໃຈວ່າເປັນງານອີ່ຫຍັງເດີທຸກຄົນເດີ ແຕ່ວ່າທຸກຄົນພາກັນມາກ່ຽວເຂົ້າເນາະທຸກຄົນເນາະ. ໜ້າຮັກເນາະ. ເວລາຄົນຝຣັ່ງເພິ່ນນຸ່ງອີ່ຫຍັງແບບນີ້ນະທຸກຄົນ ມັນໜ້າຮັກເນາະ. ນ້ອງຫຼຽງເບິ່ງວ່າມັນໜ້າຮັກເດ້ທຸກຄົນ ດ້ວຍຄວາມທີ່ແບບສີຜິວຂອງເຂົາເຈົ້າຂາວດ່ອນຈັ່ງຊີ້ເນາະ ແລ້ວມາຕັດກັບສີນີ້ ຮູ້ສຶກວ່າເບິ່ງແລ້ວມັນໜ້າຮັກດີເນາະ. ຍິ່ງມາກ່ຽວອີ່ຫຍັງແບບນີ້ ມັນເປັນພາບທີ່ເຮົາບໍ່ເຫັນ ເປັນພາບທີ່ບໍ່ຄ່ອຍເຫັນຫັ້ນນະທຸກຄົນ ກໍເລີຍຮູ້ສຶກວ່າ ໂອ້ ມັນໜ້າຮັກເນາະ. ມັນໜ້າຮັກດີເນາະທຸກຄົນເນາະ. ທຸກຄົນວ່າຄືກັນບໍ່ເນາະ? ນີ້ ກ່ຽວກໍກ່ຽວບໍ່ເປັນດອກເນາະ ແຕ່ມັນໜ້າຮັກ ກໍເລີຍວ່າ ໂອເຄ ເອົາຄລິບນີ້ມາໃຫ້ທຸກຄົນໄດ້ເບິ່ງນຳກັນເນາະ. ນີ້ ອັນນີ້ຂັບເລີຍທຸກຄົນ ມາເບິ່ງພໍໄຄ ມາຂັບນີ້ພໍເລີຍເນາະ. ອັນນີ້ບໍ່ຢາກເບິ່ງທຳມະດາເນາະ ຢາກລອງຂັບພ້ອມພໍ່ໃຫຍ່ນີ້ນະເນາະທຸກຄົນເນາະ. ບ້ານເພິ່ນບໍ່ມີເນາະທຸກຄົນເນາະ ກະອາດຊິມີ ແຕ່ມັນເຂົ້າເຖິງບໍ່ໄດ້ງ່າຍຄືຈັ່ງບ້ານເຮົາຈັ່ງຊີ້ນະເນາະທຸກຄົນເນາະ. ນີ້ ເອົ້າ ນີ້ ອັນນີ້ກໍບໍ່ເຄີຍເຫັນເນາະ ມາກ່ຽວເຂົ້າວັນແລກວ່າຊັ້ນເນາະທຸກຄົນເນາະ. ອັນນີ້ເພິ່ນໂພສລົງເອງເລີຍໄດ໋ນີ້ນະເນາະທຸກຄົນເນາະ. ນີ້ enjoy ເນາະ ເພິ່ນບໍ່ເຄີຍເຫັນເນາະທຸກຄົນເນາະ ມາກ່ຽວເຂົ້າຂັບເນາະ. ອັນນີ້ໜ້າຈະມີແຟນເປັນສາວໄທບໍ່ ບໍ່ແນ່ໃຈເນາະທຸກຄົນເນາະ ຫຼືເພິ່ນມາຮຽນຮູ້ວິຖີຊີວິດບໍ່ ອັນນີ້ກໍບໍ່ແນ່ໃຈຄືກັນເນາະ ເພິ່ນບໍ່ໄດ້ໃຫ້ລາຍລະອຽດອີ່ຫຍັງໄວ້ເນາະ. ແລ້ວຄລິບນີ້ທຸກຄົນ ເປັນຄລິບທີ່ລົດກ່ຽວເຂົ້າໄທເນາະ ກ່ຽວເຂົ້າຂອງປະເທດໄທເນາະ ເດີນທາງໄປແອຟຣິກາທຸກຄົນເນາະ ແບບດັງໄກອີ່ຫຼີທຸກຄົນເນາະ ດັງໄປເຖິງແບບແອຟຣິກາ. ແລ້ວທຸກຄົນເບິ່ງຄົນທີ່ມາລຸມເບິ່ງທຸກຄົນເນາະ. ນີ້ ຄົນມາມຸງເບິ່ງທຸກຄົນ ແນວບໍ່ເຄີຍເຫັນເນາະ. ຖ້າມາບ້ານນ້ອງລີ ຖາມວ່ານ້ອງຫຼຽງຊິໄປເບິ່ງແບບນີ້ບໍ່? ໄປເບິ່ງແທ້ທຸກຄົນ. ນ້ອງຫຼຽງເຫັນຄລິບນີ້ແລ້ວ ນ້ອງຫຼຽງນຶກເຖິງສະໄໝກ່ອນເນາະ ນ້ອງຫຼຽງບໍ່ເຄີຍເຫັນລົດຈົກ ໄທບ້ານຂອງນ້ອງລີບໍ່ເຄີຍເຫັນລົດຈົກ ແລ້ວເຄີຍມີລົດຈົກໄປບ້ານຂອງນ້ອງລີຄັ້ງແລກເນາະ ທຸກຄົນໄປມຸງເບິ່ງແບບນີ້ແຫຼະ ເບິ່ງແລ້ວຮູ້ສຶກເພີນຫັ້ນນະທຸກຄົນ ເບິ່ງແລ້ວເປັນຕາແພງເນາະ ເປັນຕາແພງ ແບບມືລົດຈົກນະເນາະ ມັນໃຫຍ່ໆ ມັນກວາດເອົາດິນ ມັນປັດດິນ ມັນສາມາດແບບຫັກຕົ້ນໄມ້ໄດ້ຈັ່ງຊີ້ນະ ມັນກາຍເປັນເລື່ອງແປກສຳລັບເຮົາຊີ້ນະທຸກຄົນ. ມີລົດປັ່ນເຂົ້າແນວນີ້ໄປຄືກັນ ເຮົາກະໄປມຸງເບິ່ງຄືກັນທຸກຄົນ. ອັນນີ້ບອກຄວາມຈິງໃຫ້ພີ່ໆ FC ຟັງເນາະ. ນີ້ ອັນນີ້ບັງຊອບ ບັງຖືກໃຈເນາະ. ອັນນີ້ແບບໜ້າຈະ ຂີ່ລົດມາແລ້ວເຫັນເນາະທຸກຄົນເນາະ ລົດເພິ່ນແຕ່ງຄັກດີ ມາຂໍຖ່າຍຮູບເນາະທຸກຄົນເນາະ ໝວກກັນນັອກກໍຍັງບໍ່ປົດເດ້ ເອັນດູ ໝວກກັນນັອກກໍຍັງບໍ່ປົດນະ ແຕ່ວ່າຢາກຖ່າຍຮູບເນາະທຸກຄົນເນາະ. ຄືມັນເປັນເລື່ອງແປກ ເປັນສິ່ງທີ່ເຮົາບໍ່ຄ່ອຍເຫັນເນາະ ມັນກະເປັນເລື່ອງປົກກະຕິທີ່ເຮົາຢາກຖ່າຍຮູບເກັບໄວ້ເນາະ. ນ້ອງຫຼຽງກະເປັນຄືກັນເນາະທຸກຄົນເນາະ ແນວເຮົາບໍ່ເຄີຍເຫັນເດ້ ເຮົາກະຢາກເກັບໄວ້ເປັນຄວາມຊົງຈຳ ຢາກຖ່າຍໄປໃຫ້ຄອບຄົວເບິ່ງ ໃຫ້ຫຼານ ໃຫ້ເຫຼນ ໃຫ້ລູກເບິ່ງເນາະ ຖ້າຜູ້ໃດມີລູກເນາະ. ນີ້ ອັນນີ້ເປັນອີກຄລິບໜຶ່ງທຸກຄົນ ຄລິບນີ້ກະ ໂອ້ ມີຄົນເບິ່ງຫຼາຍເຕີບເນາະທຸກຄົນເນາະ ແຕ່ບໍ່ຄ່ອຍປານໃດ ນ້ອງຫຼຽງກໍເລີຍຢາກເອົາຄລິບນີ້ມາໃຫ້ທຸກຄົນໄດ້ເບິ່ງນຳກັນອີກເນາະ. ລົດທົວຂອງຝຣັ່ງຈອດຂ້າງທາງເນາະ ຕື່ນເຕັ້ນແຮງ ໄປດູນາຂ້າວທຸກຄົນ ຂະໜາດນາຍັງບໍ່ເຄີຍເຫັນເນາະ ເຫັນນາເຂົາເຈົ້າກໍຍັງຕື່ນເຕັ້ນຈັ່ງຊີ້ນະເນາະທຸກຄົນເນາະ. ນີ້ ອັນນີ້ບໍ່ແນ່ໃຈວ່າ ອັນນີ້ບໍ່ມີລົດເນາະ ບໍ່ມີລົດ ແຕ່ໄປຈອດເບິ່ງນາ ນາມັນກະງາມອີ່ຫຼີແຫຼະເນາະທຸກຄົນເນາະ ງາມ. ນີ້ ອັນນີ້ພໍ່ໃຫຍ່ນີ້ຂຶ້ນໄປເລີຍທຸກຄົນ ຂຶ້ນໄປບ່ອນຄົນຂັບເລີຍ ຂຶ້ນໄປບ່ອນຄົນຂັບເລີຍ ແລ້ວລົດຄັນນີ້ກະແບບແຕ່ງເທ່ອີ່ຫຼີເນາະທຸກຄົນເນາະ. ນີ້ ຂັບໄປເລີຍນະ ນ້ອງຫຼຽງກະຕື່ນເຕັ້ນແທນເພິ່ນເນາະທຸກຄົນເນາະ ໄດ້ມາເຖິງທີ່ແລ້ວ ຂໍຂີ່ຂໍຂັບແດ່ວ່າຊັ້ນເນາະທຸກຄົນເນາະ. ແລ້ວລົດເພິ່ນເທ່ອີ່ຫຼີທຸກຄົນ ເປັນລົດກ່ຽວເຂົ້າທີ່ແບບເທ່ອີ່ຫຼີ ນ້ອງຫຼຽງກະຍອມຮັບວ່າຢູ່ໄທເພິ່ນແບບມັກແຕ່ງລົດອີ່ຫຼີເນາະທຸກຄົນເນາະ ມັກແຕ່ງແບບແຕ່ງໃຫ້ມັນງາມ ແຕ່ງໃຫ້ມັນອະລັງການຫັ້ນນະ. ອັນນີ້ ໂອ້ ຍົກໃຫ້ປະເທດໄທອີ່ຫຼີທຸກຄົນ ເລື່ອງການແຕ່ງລົດ ເລື່ອງຄົນໄທເພິ່ນມັກການແຕ່ງລົດເນາະ. ນີ້ຂີ່ໄປເລີຍເນາະ ຄຸ້ມລະ ມາທ່ຽວໄທເທື່ອນີ້ນະ ຄຸ້ມລະເນາະ. ແລ້ວນ້ອງຫຼຽງກໍຂໍປິດທ້າຍດ້ວຍຄລິບນີ້ທຸກຄົນເນາະ ດ້ວຍຄວາມທີ່ຢ້ານຫຼາຍໆຄົນສົງໄສເນາະ ວ່າເປັນຫຍັງເຫັນລົດກ່ຽວເຂົ້າແລ້ວຕ້ອງຈອດເບິ່ງ. ທຸກຄົນມາເບິ່ງລົດກ່ຽວເຂົ້າກ່ອນເນາະ ເທ່ເນາະທຸກຄົນເນາະ. ອັນນີ້ອ້າຍຝຣັ່ງເພິ່ນຂັບລົດແທັກເກີເນາະທຸກຄົນເນາະ ຂົນຟາງ. ອັນນີ້ບໍ່ແປກທຸກຄົນ ເພາະວ່າເພິ່ນມີແຟນເປັນຄົນໄທເນາະ ເພິ່ນກໍມາຊ່ວຍວຽກຊ່ວຍງານພໍ່ຕາເນາະ. ອັນນີ້ບໍ່ແປກປານໃດເນາະທຸກຄົນເນາະ ຖືວ່າດີເປັນເຂີຍໄທໄປ ອັນນີ້ນະເນາະ. ນີ້ ເຮົາມາເບິ່ງຄລິບນີ້ ປິດທ້າຍດ້ວຍຄລິບນີ້ກັນດີກວ່າທຸກຄົນ ເພາະວ່າມັນເດິກແລ້ວເນາະ ນ້ອງຫຼຽງ ຕອນນີ້ນະ ທ່ຽງຄືນ ເກືອບທ່ຽງຄືນເຄິ່ງແລ້ວເນາະ. ນ້ອງຫຼຽງກະຊິຂໍປິດຄລິບນີ້ ແລ້ວກະຊິຕຽມຕົວໄປນອນເນາະທຸກຄົນເນາະ. ນີ້ ປາດຕິໂທ ຄືແບບອະລັງການອີ່ຫຼີ. ນ້ອງຫຼຽງບໍ່ແນ່ໃຈວ່າລາຄາລົດກັບລາຄາແຕ່ງລົດຈັ່ງຊີ້ ເກືອບເທົ່າໆກັນພຸ້ນເບາະເນາະທຸກຄົນເນາະ ຖ້າຊິແຕ່ງໄດ້ອະລັງການຂະໜາດນີ້ຊີ້ນະເນາະ. ເປັນຈັ່ງໃດກັນແດ່ ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບທຸກຄົນ ນ້ອງຫຼຽງບອກເລີຍວ່າຄລິບນີ້ເປັນຄລິບທີ່ນ້ອງຫຼຽງເອງຕັ້ງໃຈເອົາມານຳສະເໜີສຸດໆເລີຍທຸກຄົນ ເພາະວ່າມັນເປັນຄລິບທີ່ມັນຄວນດັງ ແຕ່ມັນບໍ່ດັງຈັ່ງຊີ້ນະເນາະທຸກຄົນເນາະ. ຫຼາຍໆຄົນກະບໍ່ເຫັນຈັ່ງຊີ້ນະເນາະ ນ້ອງຫຼຽງກໍເລີຍ ໂອເຄ ຢາກເປັນສ່ວນໜຶ່ງໃນການຊ່ວຍເຜີຍແຜ່ຄລິບນີ້ຊີ້ນະເນາະ ວ່າເວລາຄົນຕ່າງຊາດເພິ່ນມາບ້ານເຮົາ ມາທ່ຽວປະເທດໄທຈັ່ງຊີ້ນະເນາະ ເພິ່ນແບບຕື່ນເຕັ້ນເວລາໄດ້ເຫັນວິຖີຊີວິດແບບບ້ານໆຂອງເຮົາຈັ່ງຊີ້ນະເນາະ ຄືຈັ່ງກ່ຽວເຂົ້າຈັ່ງຊີ້ ມັນອາດເປັນພາບທຳມະດາທີ່ເຮົາເຫັນກັນຕະຫຼອດທຸກລະດູຈັ່ງຊີ້ນະເນາະ ແຕ່ວ່າມັນເປັນສິ່ງທີ່ພິເສດສຳລັບຄົນຕ່າງຊາດຈັ່ງຊີ້ນະເນາະທຸກຄົນເນາະ. ແລ້ວຄລິບນີ້ມັນກະຄົນເບິ່ງບໍ່ຫຼາຍປານໃດຢູ່ຕິກຕັອກເນາະທຸກຄົນເນາະ ນ້ອງຫຼຽງກໍເລີຍໂອເຄ ຢາກເອົາມາໃຫ້ພີ່ໆ FC ທາງບ້ານທີ່ຕິດຕາມນ້ອງຫຼີໄດ້ເຫັນນຳກັນ ແຕ່ນ້ອງຫຼຽງບໍ່ແນ່ໃຈວ່າຄລິບນີ້ມັນຊິມີຄົນເບິ່ງເທົ່າໃດເນາະ ແຕ່ກະຂໍໃຫ້ມີຄົນເບິ່ງຫຼາຍໆເນາະທຸກຄົນເນາະ ເພື່ອທີ່ທຸກຄົນຊິໄດ້ເຫັນພາບທີ່ມັນແຕກຕ່າງເນາະ. ບໍ່ແນ່ໃຈວ່າພີ່ໆ FC ໄດ້ເຫັນຈາກຊ່ອງອື່ນ ຫຼື ແພລດຟອມອື່ນມາແດ່ລະບໍ່ເນາະທຸກຄົນເນາະ. ຖ້າພີ່ໆ FC ໄດ້ເຄີຍເຫັນມາແດ່ລະກະຄອມເມັນບອກນ້ອງຫຼີໄດ້ເດີທຸກຄົນເດີເນາະ. ທ້າຍຄລິບທຸກຄົນ ມາອັບເດດເລື່ອງການຮຽນໃຫ້ຟັງຊະເນາະ. ຊ່ວງນີ້ນ້ອງຫຼຽງກະຮຽນປົກກະຕິເດີທຸກຄົນເດີ, ແຕ່ຮູ້ສຶກວ່າເທີມນີ້ເນາະ ນ້ອງຫຼຽງຮຽນຫ້ອງໃຫຍ່ຂຶ້ນແລ້ວເນາະ, ຮູ້ສຶກວ່າບົດຮຽນມັນຍາກຫຼາຍທຸກຄົນ, ຄ່ອນຂ້າງຍາກຫຼາຍເນາະ, ນ້ອງຫຼຽງກະເລີຍບໍ່ຄ່ອຍໄດ້ມີເວລາມາຖ່າຍຄລິບປານໃດເນາະ. ຄືຈັ່ງຖ້າຫາກມື້ອື່ນນ້ອງຫຼຽງມີຕື່ນບໍ່ເຊົ້າປານໃດ ນ້ອງຫຼຽງກະຈຶ່ງຊິຖ່າຍຄລິບເດິກແນວນີ້ໄດ້ເນາະ, ເພາະວ່າປົກກະຕິເນາະ ນ້ອງຫຼຽງຕື່ນນອນຕີ 5 ທຸກຄົນ ເພື່ອຕຽມຕົວໄປຮຽນເນາະ. ນ້ອງຫຼຽງຢູ່ໄກຈາກໂຮງຮຽນເນາະທຸກຄົນເນາະ, ຢູ່ໄກຈາກມະຫາໄລເນາະ, ຂັບລົດປະມານ ໂອ້ ເກືອບ 1 ຊົ່ວໂມງພຸ້ນລະເນາະ. ເລີ່ມຮຽນແມ່ນ 9 ໂມງເນາະທຸກຄົນເນາະ, ເລີກຮຽນກະ 12 ໂມງ ຫຼືວ່າທ່ຽງເນາະ, ກັບມາຮອດບ້ານອີກເທື່ອໜຶ່ງກະ ໂອ້ ບ່າຍ 2 ບ່າຍ 3 ເນາະ. ເພາະວ່ານ້ອງຫຼຽງມັກໄປນັ່ງອ່ານໜັງສືຫຼັງເລີກຮຽນເນາະທຸກຄົນເນາະ. ເວລາຖ່າຍຄລິບກະຊິນ້ອຍລົງ, ແຕ່ກະຊິພະຍາຍາມຫາເວລາມາຖ່າຍຄລິບໃຫ້ພີ່ໆ FC ໄດ້ເບິ່ງນຳກັນເນາະ. ບໍ່ແນ່ໃຈວ່າຫາຍໄປສອງສາມມື້ນີ້ ພີ່ໆ FC ຍັງແມ່ນລືມກັນແລ້ວຫວາ ຫຼືວ່າກະຄິດຮອດກັນຢູ່ຫວາທຸກຄົນ? ຄອມເມັນບອກແດ່ເດີເນາະ. ຫຼືຖ້າຜູ້ໃດຢາກໃຫ້ນ້ອງຫຼຽງນຳສະເໜີຄລິບໃດ ສາມາດສົ່ງມາໃຫ້ໄດ້ເລີຍເດີທຸກຄົນເດີ. ກະຖືວ່າພີ່ໆ FC ເປັນສ່ວນໜຶ່ງໃນການຊ່ວຍໃຫ້ນ້ອງຫຼຽງເຮັດວຽກເນາະທຸກຄົນເນາະ, ທີ່ພີ່ໆ FC ສົ່ງຄລິບມານະ ເປັນສ່ວນໜຶ່ງໃນການຊ່ວຍໃຫ້ນ້ອງຫຼຽງເຮັດວຽກໄດ້ ໃນຊ່ວງທີ່ນ້ອງຫຼຽງບໍ່ທັນໄປຫາຄລິບ ຈັ່ງຊີ້ໄດ້ດີເລີຍລະເນາະທຸກຄົນເນາະ. ໂອເຄ ດຽວເຈີກັນຄລິບໜ້າທຸກຄົນ. ສະບາຍດີ ສະຫວັດດີເດີ.